ປັດຈຸບັນນີ້ ແມ່ນກົງກັບເດືອນ 4 ລາວ, ເຊິ່ງເປັນປະເພນີບຸນພະເວດ ຮີດ 12 ຂອງລາວເຮົາ. ດັ່ງນັ້ນ ຈະພາທ່ານໄປຮັບຊົມຄວາມເປັນມາຂອງບຸນພະເວດ. ໄປຕິດຕາມກັນໄດ້ໃນຄໍລຳວັດທະນະທຳ ແລະ ການທ່ອງທ່ຽວ. ການເຮັດບຸນພະເວດນີ້ ພາຍຫຼັງທີ່ໄດ້ມີການຫ້າງຫາກະກຽມ, ໂດຍສະເພາະແມ່ນເຄື່ອງຮ້ອຍເຄື່ອງພັນ ຕາມພະຄາຖາທີ່ມີຢູ່ໃນໜັງສືພະເວດ. ມື້ຕໍ່ມາກໍແມ່ນພິທີແຫ່ພະເວດ, ເຊິ່ງແມ່ນປະເພນີທີ່ນິຍົມກັນເຮັດ ເພື່ອເຊີນເອົາພະເວດເຂົ້າມານັ່ງປົກຄອງເມືອງ ຕາມການເຫັນດີຂອງພະຍາບໍລົມສີຊົນໄຊຜູ້ເປັນພໍ່. ສຳລັບຢູ່ເມືອງປາກລາຍກໍມີການແຫ່ພະເວດເຊັ່ນກັນ, ແຕ່ມີອັນແຕກຕ່າງກັບບ່ອນອື່ນໆຢູ່ບ່ອນວ່າ ການແຫ່ພະເວດຢູ່ເມືອງປາກລາຍ ມີຜີໂຄນທີ່ບໍ່ເໝືອນກັບບ່ອນອື່ນໆ. ເມື່ອຫວນຄືນເລື່ອງພະເວດ ກໍຄົງຈະເປັນທີ່ເຂົ້າໃຈກັນດີ. ພະເວດຄືຄົນທີ່ມັກໃຫ້ທານ, ທານໝົດທຸກສິ່ງທຸກຢ່າງ, ແມ່ນແຕ່ເມຍ ແລະ ລູກຂອງຕົນເອງກໍທານໃຫ້ຄົນອື່ນ, ທານຮອດຊ້າງ ຮອດມ້າ, ຈຶ່ງຖືກຜູ້ເປັນພໍ່ໄລ່ໜີອອກຈາກເມືອງ ແລ້ວໄປລີ້ຊ່ອນຢູ່ໃນປ່າ ເປັນເວລາຫຼາຍປີ. ບັນດາເສນາອາມາດ, ທະຫານຜູ້ສະໜິດສະໜົມກັບພະເວດ ຈຶ່ງໄດ້ຕາມໄປເຝົ້າຮັບໃຊ້, ໄປປ້ອງກັນເວນຍາມຢູ່ໃນປ່າ, ສົມທົບກັບຜີປີສາດຢູ່ໃນປ່າດົງວົງກົດ. ຄົນທີ່ຢູ່ໃນຊົນນະບົດຫ່າງໄກ ເມື່ອເຫັນພະເວດ ກໍມາຫຸ້ມມາຫໍ່ ເພື່ອປ້ອງກັນປົກປັກຮັກສາ. ຫຼາຍປີຕໍ່ມາ, ພະບໍລົມສີຊົນໄຊຜູ້ເປັນພໍ່ ຈຶ່ງສຳນຶກຜິດດ້ວຍຕົນເອງວ່າ ເປັນຫຍັງຕົນເອງຈຶ່ງຂັບໄລ່ລູກຊາຍໜີອອກຈາກເມືອງໄປຢູ່ປ່າ, ທັງໆທີ່ພະເວດ ຫຼື ລູກຊາຍເປັນຄົນດີ, ມີເມດຕາ, ມີຄວາມເສຍສະຫຼະອັນສູງສົ່ງຕໍ່ບ່າວໄພ່ລາສະດອນ. ເມື່ອເປັນແນວນັ້ນ, ຈຶ່ງໄດ້ຕີຄ້ອງຮ້ອງປ່າວເອົາພໍ່ແມ່ປະຊາຊົນ, ເຈົ້າຂຸນມຸນນາຍ ແຫ່ຂະບວນກັນໄປເຊີນເອົາພະເວດສັນດອນທີ່ຢູ່ໃນປ່າດົງວົງກົດ ບ່ອນເພິ່ນອາໄສຢູ່. ເມື່ອໄປຮອດແລ້ວກໍກ່າວເຊີນ, ເຊິ່ງມີບາງຕອນຂອງຄຳເຊີນໄດ້ເວົ້າວ່າ: ມາພໍ່ເຢີ ມາເມືອງ, ເຈົ້າຢ່າເໜົາຢູ່ຊ້າງດົງກວ້າງປ່າເສືອ, ເຈົ້າຢ່າເມົາລີເລືອຢູ່ດົງເສືອປ່າຊ້າງ, ເຈົ້າຈົ່ງເມືອສືບສ້າງເມືອງກວ້າງເກົ່າຫຼັງ. ເມື່ອເຊີນຢູ່ຫຼາຍເທື່ອຫຼາຍທີ, ພະເວດສັນດອນກໍເລີຍຕົກລົງປົງໃຈວ່າຈະກັບຄືນເຂົ້າໄປປົກຄອງເມືອງດັ່ງເກົ່າ ຕາມທີ່ພໍ່ໄດ້ເຊີນ. ເມື່ອພະເວດຕົກລົງປົງໃຈຈະກັບຈາກປ່າເຂົ້າມາເມືອງ, ຈຶ່ງເຮັດໃຫ້ບັນດາອາລັກຂາທຸກໝູ່ເຫຼົ່າມີຄວາມຕ່ຳຄ້ອຍນ້ອຍໃຈ, ຮ້ອງໄຫ້ລຳພັນ, ແລ້ວຕົກລົງກັນອາສາມາສົ່ງພະເວດໃຫ້ເຖິງປະຕູເມືອງ. ເວລານັ້ນ, ຂະບວນຂອງຜູ້ເປັນພໍ່ ແລະ ພະເວດສັນດອນ ພ້ອມທັງຂະບວນອາລັກຂາພະອົງ ຈຶ່ງໄດ້ແຫ່ກັນມາຢ່າງເປັນຂະບວນຈົນເຖິງປະຕູເມືອງ. ແລະ ຜ່ານໄປນັ້ນແມ່ນເລື່ອງລາວກ່ຽວກັບພະເວດສັນດອນ, ເຊິ່ງເປັນຕົ້ນກຳເນີດຂອງບຸນພະເວດໃນປັດຈຸບັນນີ້ ແລະ ກາຍເປັນຮີດຄອງປະເພນີທີ່ສຳຄັນຂອງຄົນລາວພວກເຮົາ ທີ່ສືບທອດກັນມາແຕ່ບູຮານນະການ.